ໂອ້ ມີອັນນີ້ມາໃໝ່ແລ້ວບໍ່? ໂດຍ ມື້ວານນີ້. ໃຜເອົາມາໃຫ້? ທາງບ່າວເມກ. ບ່າວເມກ. ໂດຍ. ໂອ້ ມີແຕ່ລໍຖ້າອ້າຍແດງພີ່ນ້ອງເອີຍ ໜ້າຈະມື້ອື່ນນີ້ເລີ່ມເຕັມເລີຍແຫຼະ ບ້ານນ້ອງພິນນີ້. ໂດຍ. ພີ່ນ້ອງເອີຍ ມີແຕ່ໃຫ້ນ້ອງພິນຂອບອົກຂອບໃຈຜູ້ໃຫຍ່ໃຈບຸນແຫຼະ ທີ່ຊ່ວຍເຫຼືອບ້ານນ້ອງ ແຕ່ວ່າຍັງບໍ່ທັນສຳເລັດດອກພີ່ນ້ອງເອີຍ ກໍລໍຕິດຕາມຊົມໄປນຳກັນ. ໂດຍ. ບ້ານນ້ອງພິນ ເພາະຕໍ່ໄປກໍອ້າຍແດງເພິ່ນກໍຊິລົງມືຕໍ່ບ້ານນ້ອງພິນແລ້ວພີ່ນ້ອງເອີຍ ກໍຊິໄດ້ເຫັນຄວາມຄືບໜ້າບ້ານນ້ອງພິນຕໍ່ໄປພີ່ນ້ອງເອີຍ. ເອົາ ໃຫ້ນ້ອງພິນຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເດີ. ໂດຍ. ເອົາ. ຂໍພະຄຸນພະອາຈານທັງສອງ ແລະ ຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານ ແລະ ພໍ່ບຸນທົງ ແລະ ແມ່ທິບ ແລະ ພໍ່ທວນ ແມ່ແບະ ແລະ ອາຈານໄພທູນ ແລະ ອາຈານ ແລະ ຜູ້ໃຫຍ່ໃຈບຸນທຸກທ່ານ ກໍຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງຕາມປາດຖະໜາ ຂໍໃຫ້ລ່ຳໃຫ້ລວຍ ແລະ FC ທີ່ໃຫ້ກຳລັງໃຈໃຫ້ນ້ອງ ແລະ ລຸງປ້າ ແລະ ທີມງານເບິດສູ່ຄູ່ສູ່ຄົນນຳເດີ ສາທຸ. ສາ ພີ່ນ້ອງເອີຍ ເປີດພາບມາບັດນີ້ຢູ່ເຮືອນນ້ອງພິນ ພີ່ນ້ອງເອີຍ ພໍໄດ້ຍິນທາງອ້າຍແດງເພິ່ນວ່າຈະເລີ່ມງານມື້ນີ້ ພີ່ນ້ອງເອີຍ ເລີ່ມງານ ເພາະວ່າທາງບ້ານນ້ອງຈັນທະນາກະ ເຮືອນຄົວນ້ອງຈັນທະນາກະສຳເລັດ ພີ່ນ້ອງເອີຍ ສຳເລັດເສັດສິ້ນ ເພາະວ່າທາງອ້າຍເພິ່ນກໍຊິເລີ່ມງານມື້ນີ້. ພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ຊິອັບເດດທາງນ້ອງພິນ ພີ່ນ້ອງເອີຍ ບໍ່ໄດ້ມາມື້ໜຶ່ງ ຖືວ່າໄດ້ຍິນຂ່າວໆວ່າຊິເລີ່ມບ້ານ ຊິເລີ່ມ ຊ່າງເພິ່ນຊິເລີ່ມເຮັດບ້ານມື້ນີ້ ພີ່ນ້ອງເອີຍ. ນີ້ນ້ອງພິນ. ສະບາຍດີເດີ ສະບາຍດີເດີພີ່ນ້ອງ ສະບາຍດີຜູ້ໃຫຍ່ໃຈບຸນ ແລະ ປ້າລຸງ ແລະ FC ເດີ. ຍັງອີກບໍ່ດົນນ້ອງພິນ ມາ ໃຫ້ນ້ອງຈັນທະນາຈັບກ້ອງໃຫ້ ຖືກຢູ່ບໍ່? ອ້າວ ສະບາຍດີນ້ອງຈັນທະນາ. ໂອ້ ເປັນຄືກັນເດ້ນ້ອງຈັນທະນາກັນເນາະ. ໂທ້ ພີ່ນ້ອງເອີຍ ຝົນຕົກບໍ່ມື້ນີ້? ຕົກ. ບໍ່ມີຫຍັງມາຝາກມາຕ້ອນໃຫ້ນ້ອງພິນ ພີ່ນ້ອງເອີຍ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຕອນເຊົ້າກິນແລ້ວ. ກິນແລ້ວ. ໂດຍ. ໄດ້ອາຫານຫຍັງມື້ນີ້? ຫຶ? ບໍ່ມີຫຍັງ. ໄດ້ອາຫານຫຍັງ? ບໍ່ມີຫຍັງກິນ. ເອົ້າ ກິນຫຍັງອີກ? ເອົ້າ ກໍກິນຜັກຕອນເຊົ້າ ຈ້ຳແຈ່ວ. ອໍ ຈ້ຳແຈ່ວກັບຜັກ. ໂດຍ. ອໍ ໂທ້ ໂອ້ ມີອັນນີ້ມາໃໝ່ແລ້ວບໍ່? ໂດຍ ມື້ວານນີ້. ໃຜເອົາມາໃຫ້? ທາງບ່າວເມກ. ບ່າວເມກ. ໂດຍ. ໂອ້ ແຕ່ວ່າທາງອ້າຍນີ້ກໍຍັງຢູ່ ງົບຂອງນ້ອງພິນ ພີ່ນ້ອງເອີຍ ເພາະວ່າກໍຍັງຢູ່ 2 ລ້ານປາຍ ພີ່ນ້ອງເອີຍ. ກໍແລ້ວມີແຕ່ທາງອ້າຍກໍຊິລໍເບິ່ງ ຖ້າມີຫຍັງຂາດກໍຊື້ມາເດີ. ໂດຍ. ເພາະວ່າກໍມັນຍັງຢູ່ເຫຼືອອັນນັ້ນ ຊື້ໄມ້ເຊີລາຫັ້ນແຫຼະ ພີ່ນ້ອງເອີຍ ຊື້ໄມ້ເຊີລາເຫຼືອຢູ່ 2 ລ້ານປາຍ ເງິນ 12 ລ້ານ ຊື້ໄມ້ເຊີລາກໍ 9 ລ້ານ. ມີແຕ່ລໍແຫຼະເນາະ ນ້ອງພິນນີ້ເນາະ. ໂດຍ. ລໍແຕ່ອ້າຍແດງແຫຼະບັດນີ້ ສຳເລັດແລ້ວເດ້ ເຮືອນຄົວນ້ອງຈັນທະນາ. ຍິນເພິ່ນວ່າມື້ນີ້ຊິເຮັດງານ ວ່າຊິຂຶ້ນຕິດປານລົມເພິ່ນວ່າ. ໂດຍ. ກໍຍັງອີກບໍ່ດົນນະ ເພິ່ນໄດ້ລົງມືເຮັດເນາະ. ໂດຍ. ບໍ່ດົນ ຈັກໜ້ອຍກໍໄດ້ຂຶ້ນຢູ່ແລ້ວມັນ ເພາະວ່ານີ້ມັນກໍຄົບເບິດເລີຍເດ້ ພີ່ນ້ອງເອີຍ. ນ້ອງພິນນີ້ກໍຢາກໄດ້ຢູ່ບໍ່ຫ້ອງນ້ຳ? ກໍຢາກໄດ້ຢູ່. ຫຶ? ກໍຢາກໄດ້ຢູ່. ອໍ ຖ້າຊິໃສ່ຫ້ອງນ້ຳນ້ອງຈັນທະນານີ້ກໍເຕັມເດ້ເນາະ. ໂດຍ. ໝົດນີ້ຈັກຄົນເຮືອນນ້ອງພິນກະ? ຫົກຄົນ. ຫົກຄົນ. ໂດຍ. ຫົກກັບນ້ອງຈັນທະນາ ເຈັດ ແປດ ເກົ້າ 10 ພຸ້ນ 10 ຄົນ ສາມປອກ ບໍ່ຮອດ ຮອດຢູ່ດອກພີ່ນ້ອງເອີຍ 5-6 ປີ ແຕ່ວ່າເຕັມ. ໂດຍ. ຖ້າໃສ່ຫ້ອງດຽວນີ້ເຕັມແນ່ນອນ ຮັບປະກັນວ່າເຕັມ. ແຕ່ວ່າລໍເບິ່ງ ຖ້າມີງົບຫ້ອງນ້ຳ ສ້າງຫ້ອງນ້ຳຫັ້ນແຫຼະ ໃນໃຈເນາະ. ໂດຍ. ເພາະວ່າມີບ້ານແລ້ວກໍຕ້ອງຢາກມີຫ້ອງນ້ຳຫັ້ນນະ ພີ່ນ້ອງເອີຍ. ບໍ່ຕິແຫຼະ ຖ້າບໍ່ໄດ້ກໍບໍ່ວ່າເນາະ. ໂດຍ ກໍບໍ່ໄດ້ວ່າຫຍັງ. ຖ້າບໍ່ໄດ້ກໍຢູ່ຫັ້ນແຫຼະ ບາງທີກໍນ້ອງເອງແຫຼະຫາ. ໂດຍ. ນີ້ກໍສ້າງບ້ານໄດ້ເດ້ເນາະ. ໂດຍ. ສຳເລັດແລ້ວບ້ານກໍ ເພາະວ່າງົບກໍພໍດີສຳເລັດນະ ພີ່ນ້ອງເອີຍ. ຝົນຕົກເລື້ອຍໆ ອ້າຍແດງກໍລີບເຮັດເນາະ ເຮືອນນ້ອງພິນນີ້ແຫຼະ ຢ້ານອີສັງ ໃສ່ຂຶ້ນເບິ່ງວ່າອີສັງມັນເປື່ອຍບໍ່ວ່າ. ມັນ ມັນເປັນແນວໃດ? ບໍ່ຈັກຊິເວົ້າອີກ. ໃສ ມັນເປັນແບບໃດ? ເບິ່ງ ຂຶ້ນໄປເບິ່ງເບິ່ງ. ຄຶດບໍ່? ຮະ? ຊິຄຶດບໍ່? ລອງຂຶ້ນໄປເບິ່ງເບິ່ງ ບໍ່ເປັນຫຍັງ ແຕ່ວ່າປົກກະຕິກະ ປົກກະຕິມັນກໍບໍ່ໄດ້ເປັນຫຍັງນະ ພີ່ນ້ອງເອີຍ. ໃສ ນີ້ ທຳມະດາ. ໂອ້ ມັນກົງບໍ່? ໂດຍ. ດຽວອ້າຍເພິ່ນຕອກ ນີ້ເພິ່ນຍັງບໍ່ທັນຕອກ ແລ້ວກໍຍັງບໍ່ທັນກົບ. ໂດຍ. ເພາະວ່າເພິ່ນປູໄວ້ກ່ອນນະ ປູໄວ້ແລ້ວນີ້ ເພາະວ່າເພິ່ນກໍຍັງຊິໄດ້ກົບເດ້ນີ້ນ້ອງພິນ ບ່ອນໃດມັນອັນນັ້ນນະ. ໂດຍ. ມັນໂນນກໍເພິ່ນກົບ ເພາະວ່າທັງເວລານ້ອງຍ່າງມັນກໍເສຍນັ້ນ ເວລານ້ອງຍ່າງ ຍັງພໍດີແຫຼະ ເຕະສະດຸດ ລົ້ມກາງເຮືອນອີກ ພໍດີແຫຼະ ເປັນອັນນັ້ນອີກເນາະ. ໂດຍ. ຜັກແປ້ນເນາະ. ໂດຍ. ຜັກ ປູກແຕ່ຜັກບົ່ວ ຫົວຜັກເນາະ. ໂດຍ. ທາງເອື້ອຍໜູນາເພິ່ນ ພີ່ນ້ອງເອີຍ. ທາງບ່າວຊາຍນີ້ບໍ່ທັນໄດ້ປູກຫຍັງຈັກຢ່າງເດ້ ທາງນ້ອງພິນ ມີແຕ່ຂຸດຢ່າງດຽວ. ພີ່ນ້ອງເອີຍ ມີແຕ່ລໍຖ້າອ້າຍແດງ ພີ່ນ້ອງເອີຍ. ໜ້າຈະມື້ອື່ນນີ້ເລີ່ມເຕັມເລີຍແຫຼະ ບ້ານນ້ອງພິນນີ້. ໂດຍ. ຫ້ວຍ ຝົນຕົກແລ້ວບັດນີ້. ແມ່ນ. ຝົນນີ້ຄູ່ມື້ເລີຍເນາະ. ໂດຍ. ຕົກຄູ່ມື້ຄູ່ມື້ເລີຍ ພີ່ນ້ອງເອີຍ. ຕົກແລ້ວຕົກ ຕົກແລ້ວຕົກ. ນ້ອງພິນນີ້ກໍເຊົາແລ້ວ ຝົນຕົກນີ້ເນາະ. ໂດຍ. ຢ້ານແຕ່ອັນນີ້ມັນນີ້ແຫຼະ. ໄດ້ຢູ່ ພໍດີແຫຼະ ມັນລ້າງ. ໂອ້ ນີ້ບໍ່ເກັບເອົາໄວ້ເນາະ. ປະເລີຍນີ້ ບໍ່ ເຂົາຊິຂຶ້ນເຮັດມື້ນີ້ເດ້. ໂອ້ ນີ້ນະ ຄັນຂຶ້ນເຮັດງານມື້ນີ້ ວ່າຊິມຸງ. ຂາຍເຄື່ອງຄືຊິ ຮະ? ນ້ອງວ່າຕັ້ງຮ້ານຂາຍເຄື່ອງແນວໃກ້ໆແຄມທາງເດ້. ຂາຍເຄື່ອງ ຖ້າມີເງິນພຸ້ນແຫຼະ. ບໍ່ມີເງິນກໍບໍ່ເປັນຂາຍ. ບໍ່ມີເງິນກໍບໍ່ເປັນຊື້ແຫຼະເຄື່ອງ. ເຮັດຊົງໂມເດີນແບບບໍ່ຕັ້ງຂຶ້ນອັນນີ້ຄັກຢູ່ດອກ. ເຮັດຂາຍເຄື່ອງເນາະ. ໂດຍ. ພີ່ນ້ອງເອີຍ ມີແຕ່ມື້ນີ້ກັບມື້ອື່ນເລີ່ມບ້ານນ້ອງພິນ ພີ່ນ້ອງເອີຍ. ເພາະວ່ານ້ອງພິນກໍໂສກເສົ້າເອີຍ ບໍ່ໄດ້ເຫັນບ້ານ ເຫັນໜ້າຊຸໆເສົ້າໆ. ແຮ່ງທຳອິດແຮ່ງຄັກແຫຼະເນາະ ທຳອິດເນາະ ແຮ່ງບໍ່ມີຫຍັງເລີຍ. ແຕ່ໄດ້ຍິນຂ່າວດີທາງອັນນັ້ນເຂົ້າມານີ້ຈຶ່ງເຫັນຍິ້ມແຍ້ມແດ່ ພີ່ນ້ອງເອີຍ. ປົກກະຕິແຫຼະ ແນວເຮືອນກະມັນບໍ່ເປັນຢູ່ແຫຼະ ນ້ອງເພິ່ນກະມ້າງແຫຼະ. ໂດຍ. ຖ້ານ້ອງເພິ່ນບໍ່ມ້າງນີ້ກະໜ້າຈະໄດ້ຢູ່ບ່ອນເຮືອນເກົ່າກ່ອນນະ. ນີ້ນ້ອງເພິ່ນມ້າງເດ້ ເອົາໄວ້ເຮັດເຮືອນຄົວ ຫຼືວ່າເຮືອນຄົວກໍມີເນາະ. ໂດຍ. ເອົາໄວ້ກໍໄດ້ ເຮັດອີສັງກະ ເຮັດຖຽງນາເດ້. ຖຽງໄຮ່ຖຽງນາກໍໄດ້ຢູ່ ເພາະມັນເປັນເສົາອັນນີ້ເນາະ. ໂດຍ. ໄດ້ຢູ່ ໄປຕອກໄປຫຍັງ ພໍໄດ້ແອ້ມໄດ້ຫຍັງຢູ່ ພີ່ນ້ອງເອີຍ. ມີຫຍັງໃຫ້ນ້ອງພິນ ງົບກໍຍັງຢູ່ນຳບ່າວຊາຍ. ບາງທີຖ້າຊື້ຂອງກິນກໍແຈ້ງນ້ອງເພິ່ນແຫຼະ ແຕ່ວ່າບໍ່ກ້າຊື້ດອກ ພີ່ນ້ອງເອີຍ ເພາະວ່າມັນເປັນເງິນຂອງຜູ້ໃຫຍ່ ເປັນເງິນຂອງຜູ້ໃຫຍ່ໃຫ້ນ້ອງເພິ່ນເຮັດບ້ານໂດຍສະເພາະນະ. ໃສ່ນ້ຳມັນກະເງິນບ່າວຊາຍຕໍ່ ພີ່ນ້ອງເອີຍ. ເງິນນ້ອງພິນນີ້ຍັງສ່ຳເກົ່າຄືເກົ່າເລີຍ ບໍ່ເປັນໄປໃສ. ຖ້າມີຫຍັງຊື້ກໍແຈ້ງນ້ອງພິນ ພີ່ນ້ອງເອີຍ. ໂດຍ. ເພາະວ່າມັນເປັນເງິນຂອງ ບ້ານນ້ອງພິນຫັ້ນນະ. ໜ້າຈະມີດອກ ຖ້າເບິ່ງເທື່ອນີ້ ຖ້າເຮັດກໍໜ້າຈະປູນແຫຼະ ຊື້ປູນຊື້ສັງ ເພາະດິນຈີ່ ດິນອັນນັ້ນກະ ບລັອກ ດິນບລັອກກະເອົານຳແມ່ນ້ອງຈັນທະນາບໍ ມັນເຫຼືອເດ້ເນາະ. ຂໍຊື້ນຳເພິ່ນກໍໄດ້ຢູ່ ຫຼືວ່າຖ້າເພິ່ນໃຫ້ກໍດີ ຈຶ່ງບໍ່ໄດ້ເສຍ. ໄປ ລົງໄປລຸ່ມໄປ ຢູ່ເທິງກະຮ້ອນພີ່ນ້ອງເອີຍ ແຕ່ວ່າຝົນນີ້ຊິຕົກຢູ່ ແຕ່ວ່າຮ້ອນ ມັນເອົ້າເດ້. ມັນຮ້ອນ ມັນເອົ້າພີ່ນ້ອງເອີຍ ອົບມັນເອົ້າ. ມີແຕ່ມື້ນີ້ແຫຼະ ອ້າຍແດງເພິ່ນຊິເລີ່ມ ນະ ສຳເລັດແລ້ວເດ້. ໂດຍ ສຳເລັດເສັດສິ້ນ. ໂທ້ ຝົນຕົກເລີຍຢູ່ເນາະ. ໂດຍ ຝົນຕົກເລີຍ ຄູ່ມື້ ຄູ່ມື້ເລີຍ ຈັກແນວໃດ. ງາມບໍ່? ງາມ. ຢາກໄດ້ບໍ່ແນວນັ້ນ? ກໍຢາກໄດ້. ໃຫ້ອ້າຍຊີເຮັດໃຫ້ ຢາກໄດ້. ໃຫ້ເພິ່ນເຮັດ ແຕ່ບໍ່ມີງົບເດ້. ເດີ ຖ້າຢາກໄດ້ກໍໃຫ້ອ້າຍຊີຈັດການໃຫ້ນັ້ນແຫຼະ ພີ່ນ້ອງເອີຍ. ຄືມືດແທ້ພີ່ນ້ອງເອີຍ ຂຶ້ນໄປເທິງຢ່າມືດປຶບເລີຍ ດຳເລີຍນ້ອງພິນ. ນີ້ກໍຍັງດຳ. ກໍປົກກະຕິເນາະ ຄົນຂີ້ຮ້າຍເດ້ ກ້ອງ ມັນຊິງາມຢູ່ ແຕ່ຄົນຂີ້ຮ້າຍ. ກ້ອງງາມ ຄົນຂີ້ຮ້າຍບໍ? ໂດຍ ແນວນັ້ນບໍ? ແມ່ນ. ແມ່ນບໍ່ວ່າ ນ້ອງພິນກໍສ່ຳນີ້ແຫຼະ. ຖ້າມີເຮືອນກໍໜ້າຈະມີຜູ້ບ່າວແລ້ວບັດນີ້. ບໍ່ມີດອກ. ຢ່າໄດ້ແລ້ວເຮືອນເອົາຜົວຈັກ ວ່ານາ ຄິດຢູ່ບໍ່? ບໍ່ ຍັງບໍ່ທັນຄິດບໍ່? ບໍ່ ຄິດວ່າຄິດແຫຼະ. ຍັງຢາກຫາເງິນເດ້. ອໍ ຫາເງິນຫາຄຳຢູ່ບໍ່ຕອນນີ້? ໂດຍ. ອໍ ມີແຕ່ຕັ້ງໃຈຫາເງິນແຫຼະ. ຖ້າແລ້ວເຮືອນນີ້ຄິດຢາກໄປຫາຢູ່ໃສ? ບໍ່ຮູ້. ເຊົາແລ້ວບໍ່ ອັນນັ້ນ ໄສ້ຕິ່ງ? ກະ ໄຄແນ່ແລ້ວບໍ່ດຽວນີ້? ກະເຊົາຄືປົກກະຕິນີ້ແຫຼະ ແຕ່ຄັນເຮັດວຽກໜັກກະເຈັບ. ຖືວ່າເຮັດວຽກໜັກແມ່ນເຈັບ. ໂດຍ. ປົກກະຕິໝໍເພິ່ນບອກວ່າຈັກອັນນັ້ນຈຶ່ງເຊົາ ເພິ່ນໄດ້ບອກບໍ່? ເພິ່ນບອກປະມານ ເຂົາບໍ່ໃຫ້ນ້ອງເຮັດວຽກປະມານ 3 ປີ. 3 ປີ. ໂດຍ. ໂອ້ ຄືດົນເນາະ. ດົນເລີຍ. ຖືວ່າ 3 ປີນີ້ບໍ່ໃຫ້ເຮັດວຽກໜັກ ເຮັດວຽກທຳມະດານີ້ໄດ້ເນາະ. ໂດຍ. ວຽກທຳມະດາເຂົາຍັງບໍ່ຢາກໃຫ້ນ້ອງເຮັດເດ້. ບໍ່ເຮັດເລີຍ? ບໍ່ ແບບຢູ່ ແຕ່ນ້ອງໃຊ້ ແບບນ້ອງໃຊ້ການບັງຄັບໃນຕົວເຮົາເອງນັ້ນແຫຼະ. ແບບຄັນນ້ອງບໍ່ເຮັດກໍບໍ່ມີໃຜເຮັດເດ້. ຄັນຕາມໝໍເວົ້ານີ້ມັນບໍ່ໄດ້ໃຫ້ເຮັດຫຍັງເລີຍເນາະ. ໂດຍ. ໃນເວລາ 3 ປີ ອົດໄສ້ຕິ່ງ ພີ່ນ້ອງເອີຍ. ບໍ່ໄດ້ເຮັດ 3 ປີນີ້ ຊິມີສັງຊັ້ນບັດນີ້ ເຮົາແຮ່ງບໍ່ມີ ແຮ່ງບໍ່ມີ ແຮ່ງບໍ່ເປັນຢູ່. ຄືນ້ອງແບບ ນ້ອງຄິດໃນໃຈແບບວ່າ ແຄ່ແນ່ລະບໍ່ ແບບນ້ອງບໍ່ຮູ້ສຶກເຈັບ ນ້ອງແບບນ້ອງເຮັດວຽກເລີຍ ແບບນ້ອງບໍ່ໃສ່ໃຈນະ ຊິເວົ້າລວມແລ້ວ ນ້ອງບໍ່ສົນຊ້ຳ. ເຮັດແລ້ວເຮົາບໍ່ມີເດ້ ຄັນບໍ່ເຮັດ ໂດຍ ກໍຈັກຊິ ຄັນເຈັບເຮົາກໍຢູ່ ເຂົາວ່າຊິເຮັດວຽກໜັກອີ່ຫຼີລໍນີ້ຕ້ອງເຈັບແຫຼະຕາມເບິ່ງ. ໂດຍ. ຂະໜາດເສຍຫຍ້າເຂົາຍັງບໍ່ຢາກໃຫ້ຈັບ ແບບອັນນັ້ນເຮົາໃສ່ແຮງເດ້. ຖືວ່າເສຍຫຍ້ານີ້ອອກແຮງເລີຍເນາະ. ໂດຍ ອອກແຮງ ແຮງ ແຮງ ບ່ອນນ້ອງໄປຮັບຈ້າງຢູ່ທົ່ງສວຍແຮງຄັກ ແບບເຂົາຈັບຈົກໂລດແຫຼະ. ແຮງບໍ່ຮອດປີເດ້ ຕອນນັ້ນຍັງບໍ່ທັນຮອດປີນ້ອງຜ່າຕັດຊ້ຳ ປະມານ 2 ເດືອນ 3 ເດືອນບໍ ນ້ອງໄປເລີຍ. 2-3 ເດືອນກໍຕ້ອງໄປຫາເນາະ. ໂດຍ. ໂອ້ຍ ມາແຕ່ໃສ? ເກັບຜັກ. ສະບາຍດີເດີ. ໂດຍ ສະບາຍດີເດີ. ຜັກຫຍັງ? ນາງເລີດ. ນາງເລີດ. ເກັບນາງເລີດມາແລ້ວບັດນີ້ ອອມໃສ່ຫອຍເລີຍເນາະ. ໂດຍ. ຫອມຄຸຍໆເລີຍນະພີ່ນ້ອງເອີຍ. ຫຼາຍເນາະ. ຫຼາຍ. ແຮງຍາມຝົນ ຄັນບໍ່ເກັບແຮງງາມນະ ນາງເລີດ. ເຮັດກ້ອຍຫອຍ. ນ້ອງພິນນີ້ຫອຍນີ້ກິນບໍ່ໄດ້ແມ່ນບໍ່? ໄດ້ ບໍ່ຮູ້ ປົກກະຕິນ້ອງກໍກິນ. ຄະລຳຫຍັງແດ່ນີ້? ກໍຫຼາຍຢ່າງ. ຫຼາຍບໍ່? ຫຼາຍ. ປາແດກຫຍັງນີ້ແມ່ນ? ປາແດກກໍບໍ່ກິນ. ປາແດກ ແບບໄຂ່ເໝັນບໍ່ກິນ. ໄຂ່ເໝັນ. ໄຂ່ເນົ່າຊັ້ນແຫຼະເນາະ. ໂດຍ. ຫາກບໍ່ສູ້ກິນແຫຼະໄຂ່ເນົ່າ ຊິກິນຫຍັງ? ຂະໜາດປາແດກເຂົາຕຳສົ້ມ ປາດ ພວກເອື້ອຍນັ້ນນະ ຊວນກິນ. ຄັນມີແຕ່ນ້ອງຢູ່ ນ້ອງບໍ່ຕຳບໍ່ກິນເລີຍ. ຢ້ານທີມງານນ້ອງກິນໃຫ້ມັນມ່ວນເດ້. ກິນ ນ້ອງກໍກິນຫຼາຍກໍບໍ່ໄດ້ເນາະ. ໂດຍ ກິນໜ້ອຍດຽວ. ກິນຫຼາຍກໍບໍ່ໄດ້. ຄືຕຳໝາກແຕງເດ້ ມື້ນັ້ນເດ້ ເຮັດອີ່ສັງເລີຍ? ຕຳໝາກແຕງ ກ້ອຍໝູ. ອໍ ກ້ອຍໝູ ອ້າຍນາເຮັດ. ໂດຍ ແຕ່ຫັ້ນເຂົາຍັງບໍ່ໃສ່ເຜັດ ເຂົາວ່າຢ່າໃສ່ເຜັດເດ້ ນ້ອງກິນບໍ່ໄດ້ ຂະໜາດສົ້ມໝາກແຕງນ້ອງຍັງບໍ່ຈົກ ນ້ອງບໍ່ກິນ. ນ້ອງກະແບບວ່າ ອີກຢ່າງນ້ອງກະສະຕິ ອີກຢ່າງນ້ອງຊິເຮັດວຽກໜັກເດ້ ກະບໍ່ກິນ. ແຄ່ນັ້ນແຫຼະ ມີແຕ່ຄະລຳຕົວເອງຫັ້ນແຫຼະ. ອັນນີ້ແຮ່ງອັນນັ້ນກໍບໍ່ມີຂອງກິນ ເງິນກໍບໍ່ມີ ພໍດີແຫຼະ ຊິຕຳກິນແຈ່ວຄູ່ມື້ ແຮ່ງແຈ່ວແຮ່ງຄັກ ເຂົາບໍ່ໃຫ້ກິນ. ນັບມື້ແລ້ວ ເຊິ່ງສ້າງເຫຼືອໝົດແລ້ວບໍ່ເງິນ? ກໍຍັງຢູ່ຊິ. ຖ້າໝົດກໍ ໝົດກໍ ເງິນນີ້ກໍມັນຊິຊື້ໄດ້ບໍ່? ມັນກໍບໍ່ໄດ້ອີກຄືກັນ ແນວຜູ້ໃຫຍ່ເພິ່ນໃຫ້ອັນນັ້ນເຮືອນນີ້ ຄັນໃຫ້ນ້ອງໄປຊື້ແນວກິນຊິໄດ້ບໍ່? ບໍ່ ເງິນນຳນ້ອງກໍໄດ້. ອໍ ນຳນ້ອງກໍຍັງເດ້. ວ່າເງິນນຳບ່າວຊາຍກໍຍັງຢູ່ ເພາະວ່າມັນ ຖ້າມັນແລ້ວເຮືອນຫັ້ນນະ ມັນກໍຊິໄປຊື້ໄດ້ຢູ່ ຕາມເບິ່ງ ໂດຍ ຕາມຜູ້ໃຫຍ່ພຸ້ນນະ. ເຮົານີ້ເຮົາບໍ່ແລ້ວເຮືອນ ເຮົາຊິເອົາເງິນນີ້ໄປຊື້ແນວກິນນີ້ ຢ້ານ ຢ້ານບໍ່ພໍໃສ່ເຮືອນອີກ. ຢ້ານບໍ່ພໍໃສ່ເຮືອນ ເຮົາຊິເວົ້າບໍ່ພໍ ບັດເງິນເພິ່ນຫາຍມາຫັ້ນເດ້. ໂດຍ ສ່ວນໃຫຍ່ເຮົາຊື້ແນວກິນໝົດນີ້ ເປັນອັນນັ້ນອີກໄດ໋ ເປັນຈັ່ງໃດ. ອ່ະ ຈະປະມານນີ້ແຫຼະ. ໂດຍ. ມັນກະບໍ່ມີຫຍັງນະພີ່ນ້ອງເອີຍ ຖ້າພຸ້ນແຫຼະ ອ້າຍແດງເພິ່ນເຮັດເຮືອນ ຈະມາອັບເດດຄວາມຄືບໜ້າ ເພາະວ່າມື້ນີ້ກະມັນເປັນມື້ສຳເລັດຂອງເຮືອນຄົວນ້ອງຈັນທະນາເນາະ. ໂດຍ. ຕໍ່ໄປກະເຮັດບ້ານນ້ອງພິນແຫຼະບັດນີ້. ມີແຕ່ນ້ອງພິນກໍມີແຕ່ຍິ້ມແລ້ວບັດນີ້ ຍິ້ມໃຫ້ຊ່າງໄດ໋ ບໍ່ເຮືອນບໍ່ງາມໄດ໋ ຢ່າຊິວ່າໄດ້ ຕື່ນເຊົ້າມາແລ້ວກະໜ້າບູດ ໜ້າບູດ. ບໍ່ ເອີຍ ຄັນ ບໍ່ຈັກຊິຍິ້ມເລີຍ ຢາກໄອຊີຈັກໜ້ອຍ ຍິ້ມໄປຍິ້ມມາແຂ້ວຊິຫຼົ່ນເບິດ. ມີແຕ່ຍິ້ມໃຫ້ຊ່າງເພິ່ນໄດ້ເດີ. ໂດຍ. ເພາະວ່າຊ່າງແຮ່ງມີແຕ່ໄອຊີແຮ່ງມັກຫຍອກເລີຍ. ເພິ່ນເປັນຄົນມັກຫຍອກ ປົກກະຕິມັນກໍຈຶ່ງມ່ວນ. ໂດຍ. ຖ້າເຮົາມາເຮົາກໍຫຍອກເພິ່ນ ຖ້າເຮົາບໍ່ຫຍອກກໍມັນຊິເປັນແບບໂສກເສົ້າແຫຼະເນາະ ເຮັດວຽກເຮັດງານກໍເສົ້າແຫຼະພີ່ນ້ອງເອີຍ ເຮົາກໍຕ້ອງຫຍອກ. ອັບເດດບ້ານນ້ອງກໍ ນ້ອງກໍຍິ້ມແຍ້ມແຈ່ມໃສ ບໍ່ແມ່ນວ່າເຮັດມື້ເຮັດບ້ານແລ້ວກໍຕົວເອງນັ່ງເສົ້າ ບໍ່ເປັນເດ້. ດີແລ້ວບ້ານຊິຕອກຕະປູໄປກໍຄືເດ້ ຊ່າງເພິ່ນວ່າ ຊ່າງເພິ່ນເຮັດໄປຄືແລ້ວເດ້. ອ່ະ ມີແຕ່ແນວນັ້ນເດີ. ໂດຍ. ທາງອ້າຍກໍຊິອອກເມືອ ເວລາຢູ່ນີ້ແຫຼະ ພີ່ນ້ອງເອີຍ ເພາະບໍ່ໄດ້ມາມື້ວານນີ້. ໂດຍ. ຕິດພາລະກິດ ມີແຕ່ທີມງານໄອ້ໜູນາເພິ່ນມາ. ເຫັນຢູ່ດອກນ້ອງກິນສັງ? ກິນຫອຍ. ກິນຫອຍ ແຊບບໍ່ຫອຍ? ກໍແຊບ. ຫອຍສັງ ຫອຍຫຍັງ ກັບກີ້ບໍ່? ໂດຍ ຫອຍກັບກີ້. ໃຜເອົາມາ ອ້າຍແດງບໍ່ມາ? ບໍ່ ຫອຍອີ່ແມ່ໄປເກັບ. ຢູ່ໃສ? ຢູ່ໜອງເຂົາຫັ້ນເດ້. ໄປຂໍເຂົາບໍ່? ໂດຍ ຂອງນ້າສາວໄປຂໍເກັບເດ້. ໂອ້ ຫຼາຍເນາະ. ກໍໃຫ້ແລ້ວ. ບໍ່ແມ່ນຊິຂີ້ຖີ່ ກໍຄືພວກນ້ອງບໍ່ຂີ້ຖີ່ ກໍຄືຄົນອື່ນບໍ່ຂີ້ຖີ່ ໃຫ້ພວກນ້ອງຫັ້ນນະ. ແບບຕົວຢ່າງຫັ້ນນະ. ເຮັດຫຍັງ ເຮັດຫຍັງ? ກິນຫອຍ ກິນສົ້ມບໍ່? ສົ້ມຫຍັງອີກ? ສົ້ມຫອຍ. ໂອ້ ໄອຊີກໍຕ້ອງ ໃຜສົ້ມຕ້ອງອັນດັບໜຶ່ງເລີຍ. ແຕ່ເພິ່ນຮູ້ສູດເດ້ ສູດເຮັດເດ້. ໄປເບິ່ງກັນເດີໄປ. ອ່ະ ນ້ອງຊິເບິ່ງບໍ່? ກິນສົ້ມໝົດໄດ້ອີກຫວາ ກິນແຕ່ສົ້ມເນາະ. ອໍ ມີອີເບ້ນຳອີກເນາະ ຂ້າງໆ ບໍ່ຢ້ານເລີຍເນາະ. ມາເດີ ມາເດີ ມາເດີ. ໂອ້ ສົດໆ ຮ້ອນໆ ສົດໆ ເລີຍ. ກິນສົ້ມ. ອ້າໂທ້ ສະບາຍດີເດີ. ສະບາຍດີ. ກິນຫອຍ ກິນຫອຍ ມາ ມາ ພັນຫອຍ. ສົດໆ ບໍ່ ຫຼືວ່າສຸກໆ? ສົດໆ ເລີຍ ສົດໆ ເລີຍບໍ່? ໂອ້ ຮະ ຫາກະເຄີຍເຫັນເດ້ນີ້. ຊີມເບິ່ງ. ເອົາກ່ອນ. ເອົາກ່ອນ ເອົາກ່ອນ. ໂອ້ ຄັກເນາະ. ໄອຊີນະຄັກນີ້. ໂອ້ໂທ້ ເຕັມກຳ ເຕັມກຳເນາະ. ຫອຍແຫຼະ ແລ້ວບໍ່ອອມຫອຍ. ໂອ້ໂທ້ ບໍ່ໄດ້ເອົາກະຖານມາ. ຄັກຢູ່ດອກກິນແບບນີ້. ມາ ອ່ະ ພີ່ນ້ອງເອີຍ ມີແຕ່ໃຫ້ນ້ອງພິນຂອບອົກຂອບໃຈຜູ້ໃຫຍ່ໃຈບຸນແຫຼະ ທີ່ຊ່ວຍເຫຼືອບ້ານນ້ອງ ແຕ່ວ່າຍັງບໍ່ທັນສຳເລັດດອກ ພີ່ນ້ອງເອີຍ. ກໍລໍຕິດຕາມຊົມໄປນຳກັນ. ໂດຍ. ບ້ານນ້ອງພິນ ເພາະຕໍ່ໄປກໍອ້າຍແດງເພິ່ນກໍຊິລົງມືຕໍ່ບ້ານນ້ອງພິນແລ້ວ ພີ່ນ້ອງເອີຍ ກໍຊິໄດ້ເຫັນຄວາມຄືບໜ້າບ້ານນ້ອງພິນຕໍ່ໄປ ພີ່ນ້ອງເອີຍ. ເອົ້າ ໃຫ້ນ້ອງພິນຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເດີ. ໂດຍ. ເອົາ. ຂໍພະຄຸນພະອາຈານທັງສອງ ແລະ ຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານ ແລະ ພໍ່ບຸນທົງ ແລະ ແມ່ທິບ ແລະ ພໍ່ທວນ ແມ່ແບະ ແລະ ອາຈານໄພທູນ ແລະ ອາຈານ ແລະ ຜູ້ໃຫຍ່ໃຈບຸນທຸກທ່ານ ກໍຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງຕາມປາດຖະໜາ ຂໍໃຫ້ລ່ຳໃຫ້ລວຍ ແລະ FC ທີ່ໃຫ້ກຳລັງໃຈໃຫ້ນ້ອງ ແລະ ລຸງປ້າ ແລະ ທີມງານເບິດສູ່ຄູ່ສູ່ຄົນນຳເດີ ສາທຸ. ສາທຸ ພີ່ນ້ອງເອີຍ. ໂອເຄ ທາງບ່າວສາຍກໍຊິຈົບຄລິບບັດນີ້. ໂດຍ. ແມ່ນແຫຼະ ສູ້ໆ. ໂດຍ. ຕໍ່ໄປກໍມາໃໝ່ ຈັ່ງໃດກໍລໍເບິ່ງລໍຊົມບ້ານນ້ອງພິນຕໍ່ໄປເດີ ພີ່ນ້ອງເດີ. ໜ້າຈະສຳເລັດມື້ໃດ. ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ. ອ່ະ ພີ່ນ້ອງເອີຍ ທາງບ່າວສາຍກະຈົບຄລິບ ເພາະວ່າໄດ້ອັບເດດທາງນ້ອງພິນ ກະລໍຕໍ່ໄປ ພີ່ນ້ອງເອີຍ. ທາງອ້າຍແດງເພິ່ນຊິເລີ່ມມື້ອື່ນ ຫຼືວ່າມື້ນີ້ ກະລໍເບິ່ງລໍຊົມໄປນຳກັນ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ ທາງບ້ານນ້ອງພິນ. ໂອເຄ ພີ່ນ້ອງ ຄລິບນີ້ກະຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ນອນຫຼັບກະໄດ້ເງິນໝື່ນ ນອນຕື່ນກະໄດ້ເງິນແສນ ແບມືມາກະໄດ້ແກ້ວມະນີໂທດ ໂທດກະຢ່າບຽດບຽນ ສະຫຼຽດກາງໃຍກະຢ່າມາໃກ້ເດີ ພໍ່ເດີ ພ້ອມຄອບພ້ອມຄົວ. ໂອເຄ ພີ່ນ້ອງ ພົບພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງ. ຄລິບນີ້ກະຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງ. ໄປ ບາຍບາຍ.